ໂອ້ຍ ເຮົາເຫັນເຈົ້າກິນ ເຮົາກືນນ້ຳລາຍ. ບໍ່ແມ່ນເຮົາຫິວເຂົ້າ ບໍ່ຢາກ ກິນອາຫານທຳມະດາແລ້ວ. ແປັບດຽວເນາະ ເວລານີ້ຄ່ຳໄວດີດອກ. ກິນເທື່ອໜຶ່ງເນາະ ບໍ່ເຊີງກໍບອກພໍຄ່າວໆຢູ່ນີ້ພີ່ນ້ອງ. ເອົາ ພີ່ນ້ອງເອີຍ ຊວນໆເດີເນາະ ພີ່ນ້ອງເນາະ. ອັນນີ້ກະແຜ່ບຸນ ພີ່ນ້ອງເອີຍເນາະ ບຸນກະຖິນວັດປ່າມະຫາວັນ ພີ່ນ້ອງເອີຍ ທີ່ເຮົາໄປເຮັດໄປສ້າງລະດົມກັນ ທີມງານເຮົາສຸມໃສ່ຫັ້ນແຫຼະ ພີ່ນ້ອງກໍຊິຮູ້ດີ. ໂອ້ ບາດນີ້ພີ່ນ້ອງເອີຍເນາະ ກັບເຂົ້າມາຊ່ວງຄ່ອຍຄ່ຳລົງແລງ ພໍດີວ່າທາງບໍ່ຕຽງເອົາບຸນມາຝາກມື້ນີ້ພີ່ນ້ອງເນາະ. ຜູ້ ປ້າ ຄັນວ່າເວົ້າແລ້ວກໍໃກ້ຊິອອກພັນສານີ້ ຢູ່ໃສກໍແລ້ວແຕ່ແຫຼະພີ່ນ້ອງເອີຍ ມີແຕ່ຊອງໃດ໋ ບໍ່ແມ່ນຊອງບັດເຊີນ ຊອງຜ້າປ່າເນາະ ຊອງເອົາບຸນນຳກັນ. ອັນນີ້ກໍທາງບໍ່ຕຽງ ບໍ່ຊຽງເອົານຳບໍ່ຕຽງ 10 ຊອງ ເພື່ອມີ FC ຫຼືວ່າທາງຜູ້ໃຫຍ່ໃຈບຸນທີ່ເພິ່ນຢາກຮ່ວມທຳບຸນນຳເນາະ ມີຢູ່ 10 ຊອງພີ່ນ້ອງ ເປັນຊອງທອດກະຖິນ ບໍ່ແມ່ນຜ້າປ່າເນາະ ຊອງທອດກະຖິນ ເພາະວ່າອີກບໍ່ກີ່ມື້ອີກອາທິດນີ້ກໍຊິໄດ້ອອກພັນສາ ອອກພັນສາແລ້ວ ແລ້ວກໍແມ່ນວ່າເດືອນທີ່ອອກພັນສານີ້ຕ້ອງທອດກະຖິນພາຍໃນສິ້ນເດືອນທີ່ອອກພັນສານີ້ແຫຼະພີ່ນ້ອງ. ຈົບຈາກຫັ້ນກໍຄືບໍ່ສາມາດທອດກະຖິນໄດ້ເນາະ. ອັນນີ້ຕາມທີ່ທາງເຄີຍບວດຮຽນມາ ແລ້ວກໍທາງຄູບາອາຈານທີ່ເພິ່ນໃຫ້ຄຳແນະນຳມາ ຕາມທີ່ເພິ່ນບອກແບບນີ້ພີ່ນ້ອງເນາະ. ນັບຈາກຫັ້ນກໍມີແຕ່ວ່າເປັນຜ້າປ່າ ອັນນີ້ກໍຊິເປັນຊອງທອດກະຖິນເນາະ. ດຽວຈັ່ງພູດຄຸຍນຳກັນ. ທາງບໍ່ຕຽງກໍອັນລາວເບິ່ງແມ່ລາວຢູ່ພີ່ນ້ອງເນາະ. ມື້ນີ້ກໍແວະມາແຕ່ຮັບ ແມ່ນ ມາແຕ່ຮັບທັງສອງສາວເພິ່ນຢູ່ໂຮງຮຽນ ກໍເລີຍແວະເຂົ້າມາຢ້ຽມຢາມທັງແມ່ຕູ້ລາວພີ່ນ້ອງເນາະ. ອາການກໍຖືວ່າ ໂອ້ ລາວກໍດີຂຶ້ນຫຼາຍເນາະ. ໂອ້ ທັງເປົ່າຜົມເປົ່າຫຍັງຢູ່. ເອົາເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ຕອນນີ້ກະເທົ່າໃດແລ້ວ ບໍ່ແມ່ນ 1 ທຸ່ມແລ້ວບໍ່ຈັກເນາະ. ເອົາ ກະນຳຄ່າວໆກ່ອນກໍໄດ້ເນາະ. ດຽວຖາມທາງບໍ່ຕຽງກ່ອນພີ່ນ້ອງ ເປັນຊອງທອດກະຖິນຢູ່ວັດທໍລະນີສົງປ່າມະຫາວັນ ຢູ່ວັດໂພນສິມເຮົານີ້ແຫຼະພີ່ນ້ອງເນາະ. ເປັນທໍລະນີສົງແລກໆເລີຍ ທີ່ຫຼັກໆເລີຍກໍທາງບໍ່ຊຽງນີ້ແຫຼະ ເປັນຄົນເຂົ້າໄປຄັ້ງແລກ ຄັ້ງແລກເລີຍແຫຼະພີ່ນ້ອງ ທີ່ນຳພາໃຫ້ພີ່ນ້ອງ FC ເຮົາຮູ້ຈັກກັນຈົນຮອດປັດຈຸບັນໃນຕອນນີ້. ແລ້ວກະຕາມມາກໍແມ່ນທາງທີມງານເຮົາ ແລ້ວກໍມີທາງຜູ້ຫຼັກຜູ້ໃຫຍ່ ສັດທາເຫຼື້ອມໃສ ກໍຈົນຮອດຮູ້ຈັກກັບວັດວາອາຮາມ ກໍຈົນເຕີບໂຕຈົນຮອດປັດຈຸບັນໃນຕອນນີ້ເນາະ. ທາງວັດນີ້ກໍຫາກໍເລີ່ມສ້າງມານີ້ປະມານ 2 ປີນີ້ແຫຼະພີ່ນ້ອງເນາະ 2 ປີແລ້ວ ຫຼືວ່າປີນ້ອຍໆ ບໍ່ທັນໄດ້ສອງຊ້ຳເນາະ ປີນ້ອຍໆນີ້ແຫຼະ ທີ່ເຮົາຮູ້ຈັກກັນ. ມື້ນີ້ເພິ່ນກໍໄດ້ຊອງນີ້ແຫຼະພີ່ນ້ອງ ກະຖິນເນາະ. ເຈົ້າພາບສັດທາເດ້ນີ້ເນາະ. ຮະ ເອົາ ສະດຽວຂໍອະນຸຍາດອ່ານລົງກ່ອນພີ່ນ້ອງເນາະ. ມື້ວັນເວລາທອດຖວາຍ ທໍລະນີສົງວັດປ່າມະຫາວັນ ຂຶ້ນກັບບ້ານໂພນສິມ ນະຄອນໄກສອນ ແຂວງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ກະຕົງກັບວັນສຸກ ວັນທີ 10 ເດືອນຕຸລາ ປີ 2025 ຕົງກັບມື້ແຮມ 3 ຄ່ຳ ເດືອນ 11 ເນາະ. ແຮມ 3 ຄ່ຳນີ້ຈະເປັນມື້ຕັ້ງ ແຮມ 4 ຄ່ຳນີ້ເປັນຕອນເຊົ້າ ມື້ຕັກໃສ່ບາດ ຫຼືຮັບປະທານອາຫານ ກໍຈະເປັນມື້ທອດຖວາຍຫັ້ນແຫຼະພີ່ນ້ອງເນາະ. ມື້ 4 ຄ່ຳ ມື້ 3 ຄ່ຳນີ້ມື້ຕັ້ງ ມື້ໂຮມ ຟັງເທດຟັງທຳຫັ້ນນະພີ່ນ້ອງເນາະ. ເອົາ ກໍຊິປະມານນີ້ພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງເນາະ ຢາກຮ່ວມທຳບຸນຊ່ວງອອກພັນສາ ຖ້າບໍ່ສ້າງກໍບໍ່ໄດ້ແລ້ວພີ່ນ້ອງເນາະ. ອັນນີ້ມັນຂຶ້ນຢູ່ກັບສັດທາ ກັບເຮົາເອງພີ່ນ້ອງເນາະ. ທາງບໍ່ຊຽງກະຈະນຳສອງຊອງເນາະ ທາງແມ່ນ້ອງເປວຊອງໜຶ່ງ ທາງບໍ່ຊຽງຊອງໜຶ່ງ ກະຊິໃສ່ໃນນີ້ແຫຼະພີ່ນ້ອງ ແລ້ວກະຂຽນຊື່ໃສ່ສະຫຼັກໃສ່ໃນນີ້ ເພາະວ່າສ່ວນຫຼາຍນີ້ທອດກະຖິນນີ້ ຊອງແບບຊີ້ນີ້ເພິ່ນຊິຂຽນຊື່ໃສ່ໄດ໋ພີ່ນ້ອງເນາະ. ຖ້າເປັນຜ້າປ່ານີ້ຂຽນກໍໄດ້ ບໍ່ຂຽນກໍໄດ້ ມີແຕ່ວ່າເຮົາກ່າວຄຳອະທິຖານແບບອັນນີ້ກໍໄດ້ນະພີ່ນ້ອງ. ແຕ່ວ່າສ່ວນຫຼາຍນີ້ກະຖິນນີ້ເພິ່ນຢາກໃຫ້ຂຽນຊື່ນາມສະກຸນພ້ອມຄອບຄົວ ປະມານນີ້ແຫຼະພີ່ນ້ອງເນາະ. ນີ້ເອົາສອງຊອງ ແລ້ວກໍຊິເຫຼືອຢູ່ແປດຊອງເນາະ. ເອົາ ຈັ່ງໃດກໍພີ່ນ້ອງທີ່ເຂົ້າມາຮັບມາຊົມ ຢາກຮ່ວມທຳບຸນທອດຜ້າປ່າສາມັກຄີ ຫຼືວ່າຕໍ່ຍອດ ຢູ່ທໍລະນີສົງບ້ານໂພນສິມນີ້ແຫຼະພີ່ນ້ອງເນາະ ກະຍິນດີເດີພີ່ນ້ອງເດີເນາະ. ຍັງເຫຼືອຢູ່ແປດຊອງເນາະ ເຫຼືອຢູ່ແປດຊອງ ຕາມກຳລັງຕາມສັດທາ. ນັ້ນກໍບໍ່ຊຽງກໍຊິໄປແຈກຈ່າຍໃຫ້ທີ່ເຮົາຮູ້ຈັກ FC ໃຫ້ເພິ່ນຄົນຊອງ ແລ້ວແຕ່ເພິ່ນຊິໃສ່ ແລ້ວແຕ່ສັດທາເນາະ. ເອົາ ນີ້ແຫຼະພີ່ນ້ອງ ເນາະ ອັນເປັນຈັ່ງໃດສະ ເຂົ້າໄປຢ້ຽມຢາມລາວຂ້າງໃນ ລາວອັນນັ້ນຢູ່ບໍ່? ກໍດີຂຶ້ນຫຼາຍຢູ່ລະ ປົກກະຕິຢູ່. ກິນເຂົ້າບໍ່ນະ? ອ້າວ ໄປເບິ່ງບໍ່? ໄດ້ແລ້ວເນາະ ໃຫ້ລາວກິນເຂົ້າກິນນ້ຳກ່ອນກໍໄດ້ ເປັນຫຍັງເນາະ ລົບກວນເພິ່ນ ກໍເຂົ້າມາຫຼາຍຄົນແລ້ວພີ່ນ້ອງເອີຍ ທີມງານເຮົາກໍເຂົ້າມາຢ້ຽມມາຢາມເນາະ ກໍມາແຕ່ເໜືອ ກໍໃຜວ່າງກໍເຂົ້າມາຢ້ຽມມາຢາມແຫຼະພີ່ນ້ອງ ບັດຍາມເຈັບຍາມເປັນ ບາດເພິ່ນບາດໂຕເນາະ ເບິ່ງແຍງກັນນັ້ນແຫຼະ. ທາງບໍ່ຈັນກໍຫາກໍເມືອກິນອີກ ໃຜວ່າງກໍມາຢ້ຽມມາຢາມ ເປັນກຳລັງໃຈໃຫ້ ແລ້ວກໍເຮັດວຽກເຮັດງານຄືເກົ່າ. ເຮົາບໍ່ໄດ້ມາຢ້ຽມມາຢາມຊີ້ກະ ເຮົາເຮັດງານທາງອື່ນ ເຮົາກະຊົມໃນຄລິບ ກະເປັນກຳລັງໃຈໃຫ້ຜ່ານຊ່ອງໜ້າຈໍພີ່ນ້ອງເອີຍເນາະ. ໄປ ອັນນີ້ເນາະ ດຽວເບິ່ງກ່ອນຈັກໜ້ອຍຊະເນາະ ຖາມເພີ່ມເຕີມທາງບໍ່ຕຽງກ່ອນເນາະ. ດຽວຂໍຄັດຈັກໜ້ອຍກ່ອນກໍໄດ້. ດຽວເອົາມາເບິ່ງແມ່ຕູ້ລາວກ່ອນພີ່ນ້ອງເອີຍ. ເອົາ ດຽວຊອງນີ້ເອົາໄວ້ນີ້ກ່ອນກໍໄດ້ເນາະ. ໂອ້ ກຳລັງກິນເຂົ້າເນາະ. ໂອ້ ເອົາ ແຊບໆເນາະ. ໂອ້ ພໍຈັ່ງຫອມນີ້ເນາະ. ເດີ ກິນເຂົ້ານຳກັນເດີ. ໂອ້ ເອົາ ເປັນພວກຈືດເດ້ນີ້ເນາະ. ຈືດ ຈືດ ມັນຈະຈືດ. ນີ້ມັນຈືດ ແຕ່ວ່າມັນເຜັດແທ້. ບໍ່ ກິນເບິ່ງດູ ກິນເຜັດຢູ່ບໍ່? ມັນແດງນະເນາະ. ບໍ່ໄດ້ເຜັດ. ບໍ່ຢ້ານເຜັດກໍບໍ່ກິນແລ້ວແຕ່ ທາງເບິ່ງກ່ອນ ມັນ ບໍ່ເຜັດ ຈະກິນເບິ່ງ. ໃສ່ໝາກພິກບໍ່? ແມ່ນຄືເຂົາ ຂອງເພິ່ນຊື້ມາຕ່າງຫາກ. ໂອ້ ເບິ່ງໄດ້ ຄັນວ່າໃນຕະຫຼາດເຮົາຄືວ່າເອົາໄດ້ເນາະ. ບໍ່ ບໍ່ ນີ້ເຂົາສັ່ງມາ ທ່ານໝໍເພິ່ນເຮັດໂດຍສະເພາະນະ. ໂອ້ ໃຄຢູ່ ຜູ້ຊ່ຽວຊານກ່ຽວກັບນີ້ນະ. ສັ່ງໄທ ເຮັດແນວໜຶ່ງ. ຢູ່ເດີ ເດີ ພັກກັນຫຼິ້ນນອກໄປ. ເຂົ້າແລງແລ້ວນີ້ເນາະ. ແມ່ນ ເຂົ້າແລ້ວໄປກິນຢາ. ຊົງນີ້ແມ່ນຊົງມັນກິນ ກິນນະ ໄປອາບນ້ຳແລ້ວມາກິນເຂົ້າ ມັນໜ້າຈະກິນ. ເປັນພວກໄຂ່ພວກຫຍັງກະກິນໄດ້ຢູ່ບໍ່? ເພິ່ນໃຫ້ກິນຢູ່. ກິນໄດ້ ໄຂ່ຂາວ ລຸງໄຂ່ແນ່ເນາະ. ແຫຼະ ນີ້ແຫຼະ ຕ້ອງໄປໄລ່ນັ້ນກິນໄປ ຄ່ອຍຕອດໆແຕະ ໄປຕາມບາບຕາມກຳລູກເອີຍ ເປັນຢູ່ຕະຫຼອດ ມີຫຍັງກໍແນວນີ້ ມີຫຍັງກໍແນວນີ້. ໄປໂຮງໝໍ ໄປໂຮງໝໍເລີຍບໍ່ດີ. ບໍ່ໂຕໄປລະມາ ລົງໄປອີກບໍ່. ມາຮອດຈັກມື້ໜຶ່ງສອງມື້ໄປແລ້ວ. ເທື່ອກໍບໍ່ຄ່ຳຊ້ຳຕິ. ໄປໃກ້ກໍໄປໃກ້ ໄປບໍ່ໄປມັນກໍຊິຕາຍເນາະ. ມື້ນັ້ນຄ່ຳໆເນາະ ເວົ້າຢາກໄປງົກວ່າ ໂອ້ຍ ຢາກເວົ້າຈັກຢາກິນເນາະ ກິນນັ້ນ ຊັກນ້ຳກິນ ເລ່ໄປເຮືອນຕາບຸນໂຮມ ໂທມາແຈ້ງໄປ ມາ ເຮົາໂທແຈ້ງຈຶ່ງໄດ້ໄປບ່ອນນັ້ນ. ພາກັນອອກດິນນອກໄປລູກໄປ ອອກດິນນອກໄປ ອັດປະຕູນັ້ນເນາະ ເອີ ໂອເຄ. ໂຕມັນຊິຕາຍໄວ້ ມັນແໜ້ນທ້ອງຢູ່ຕິ. ບໍ່ຫ່າງພວກຂີ້ບໍ່ຫຍັງເລີຍ ຈະມ້ອຍອຸ້ງຕຶ້ງຢູ່ ຕອນນັ້ນລາວຢູ່ຍາກ. ແບບຄືເຮົາສຽບທ້ອງແມ່ນບໍ່? ແມ່ນ ແບບແໜ້ນ ແບບຫາຍໃຈຍາກເລີຍແບບນັ້ນເນາະ. ເອີ ຄືມີອັນຄົນແນວຂັນຄໍນີ້. ຫຸ້ມຫວານໄທຢູ່ຫັ້ນແຫຼະ ໂຕຈົນເຫຼືອງທ້ອງຄັນ. ມັນອອກໄປທາງນອກ ຢູ່ບ່ອນອື່ນ ບັດຄືພາຍຸຂຶ້ນມາເຮືອນ ເອົາແລ້ວ ຊິຄືມີແນວນີ້ແຫຼະ. ກິນຕື່ນລົງມາຈະລອຍເລີຍຕິ. ບໍ່ໄດ້ໂຕນ ບໍ່ໄດ້ເຕນດອກ ຕິດ ບັດໄປພຸ້ນກໍຂຶ້ນຄືເກົ່າເດ້. ເອີ ຢູ່ນອນໂຮງໝໍກໍຂຶ້ນຄືເກົ່າ. ແຕ່ວ່າເພິ່ນຈັກ ເອີ ເຮົາຂຶ້ນຄືເກົ່າ ເພາະວ່າເຮົາຢູ່ກັບແພດເນາະ. ຢູ່ກັບແພດເພິ່ນສັກຢາໃຫ້ໂລດ ສັກຢາໃຫ້ໂລດ ເຈົ້າກໍມາບີບວ່າຊັ້ນກັນຈົນ ອັນນີ້ໄປເອົາຫວານໄພໃສ່ທາງນອກ ແຕ່ມັນໃນຢູ່ ຈົນເຫຼືອງໄປ ແພດຕົກໃຈວ່າເປັນຕັບບໍ່. ແພດເປັນຫ່ວງວ່າ ຫວານໄພທາບໍ່ ເອົາມັນສຽບ. ໂອ້ ຫວານໄພເບິດເທົ່າໃດເນາະ ເຂົາຂົນມາ. ເພິ່ນວ່າແພເພິ່ນມາເຊັດ ແມ່ເອີຍ ຍັງບໍ່ເບິດແຕ່ສອງຄຳເຈົ້ານີ້. ບໍ່ເບິດໄດ້ ມັນຫຼາຍຊັ້ນຢູ່ດອກ. ຄືເກົ່າ ເພາະວ່າມັນນັ້ນເດ້. ຄືວ່າ ຢ້ານວ່າແນວນັ້ນແຫຼະ ຜີຢ້ານນະ ມາໃສ່ຊູ ມາໃສ່ ມາໃສ່ ກໍໃສ່ຊ້ຳອາບພຸ້ນລະ. ເພາະມັນຕິດເຊື້ອເດ້. ແມ່ນ. ໄປຫາໝໍໄປກວດເບິ່ງ ຮູ້ແລ້ວວ່າມັນຕິດເຊື້ອໃນກະເພາະ ແລ້ວມັນເປັນບາດ. ເປັນ ມັນຕິດເຊື້ອ ເຊື້ອມັນໄປທົ່ວ ມັນກິນຫຍັງກະແຊບ ກິນຫຍັງກະຜິດນະ. ເພິ່ນຕ້ອງໃສ່ຢາຂ້າເຊື້ອ. ແຄ່ວ່າມັນໄປທົ່ວຮ່າງກາຍເບິດແຫຼະເນາະ. ໄປທົ່ວເບິດແຫຼະ. ຕ້ອງໃຊ້ຢາຂ້າເຊື້ອຕົວນັ້ນໃຫ້ຕາຍ ມັນຈັ່ງບໍ່ເໜັງບໍ່ຂຶ້ນ. ມັນຂຶ້ນຢູ່ ແຕ່ມັນ ສົມມຸດວ່າທ້ອງລາວເປັນບາດຢູ່ແລ້ວ ມັນກໍຂຶ້ນຄືທຳມະດານະ. ຜ່ານມາມັນຂຶ້ນເລັກໆນ້ອຍໆ ມັນກໍລົງ ເຮົາກິນຢາມັນກໍລົງ ແຕ່ອັນນີ້ມັນບໍ່ລົງ ເຊື້ອມັນບໍ່ຕາຍ. ອັນນີ້ນັ້ນ ເຮົາກິນກັນ ກິນກໍບໍ່ລົງຕິ. ໂອ້ ກິນກໍຂຶ້ນ ບໍ່ກິນກໍຂຶ້ນວ່າ ມັນຍາກເບິດຫັ້ນນະ. ຂະໜາດເຮົາເປັນກະເພາະລຳບາດອັນນ້ອຍດຽວໜຶ່ງຍັງເນາະ. ອໍ ປະມານນັ້ນແຫຼະ ແບບນັ້ນ ຍັງເມື່ອຍ. ພູເຂົາທອງບໍ່? ຕາເດັກສົມບູນ ຕົວໜຶ່ງ. ເຮົາກິນແບບຈືດ ບັດນີ້ມີແຕ່ໄຂ່ຕົ້ມເຊັ່ນກັນເນາະ ມາກິນຕົວນີ້ມັນແຮງແຂງ. ໂອ ສະໄລມັນເປັນນະ. ເຂົ້າຕົ້ມນີ້ແຫຼະກິນງ່າຍແດ່ເນາະ. ເພາະວ່າ ກິນແນວໃດກໍກິນໄປກ່ອນນະ ມັນຊິ ຖ້າມັນຮ່າງກາຍມັນຟື້ນຟູມາ ຈັ່ງຄ່ອຍກິນໄປ. ກິນແຊບຢູ່ນະ ແຊບຢູ່ບໍ່? ພໍໄດ້ກິນໄດ້ນະ ໃຫ້ແຊບຈ່ອຍໆ ຢາກນີ້ກໍບໍ່ຢາກ. ເອີ ກິນພໍກະເພາະບໍ່ຂຶ້ນເນາະ. ແມ່ນ ກິນພໍກະເພາະບໍ່ຂຶ້ນ ພໍກິນຢາ. ຄັນຮອດໂມງກິນຢານີ້ ເອົາເຂົ້າມາສູ່ ໄດ້ກິນຈັກຄຳຈັ່ງໃດກໍກິນໄປຫັ້ນແຫຼະ. ເຮົາຕ້ອງກິນນຳແຫຼະເນາະ ມັນພໍມັນມີແຮງ. ເຮົາໄປກິນແຕ່ຢາບັດບໍ່ໄຫວເດ້. ກິນເຂົ້າ ໂອ້ຍ ແຮງກັດກະເພາະ. ຢາຫຼາຍກໍໄດ້ ເຮົາໃສ່ຢາຊຸກຍູ້ຮ່າງກາຍແລ້ວ ໂອ້ ສຸດທ້າຍກໍ ລະລາຍ ຄືເກົ່າໄດ໋. ເຮົາພະຍາຍາມນີ້ແຫຼະ ກິນເຂົ້ານີ້ນະ. ຈັ່ງວ່າມັນນັ່ງຢູ່ນັ້ນ ພໍນັ່ງຢູ່ ບັດເຮົາລຸກຍ່າງແບບ ເຖິງປານໃດໄດ້ ສູຊິຫັນນີ້ວ່າ ຊື່ຈະລົງຈະເດ້ງ ຄ່ອຍຄຶງໄປຫັ້ນແຫຼະ. ໂຕຫາງກັນນັ້ນເນາະ ໂຕກໍເປັນພໍແຮງແລ້ວ ຫຼາຍມື້ແລ້ວ. ແລ້ວມັນກໍຫັນຂອງມັນດອກ ຄັນມັນນັ້ນແຫຼະ ສະເດີງສະເດງ ຈະໄດ້ກະແລ່ນຫັ້ນນະ. ເຮົາເປັນໄຂ້ ມັນເປັນໄຂ້ໃໝ່ ແຕ່ຜູ້ບໍ່ເປັນນີ້ຊຸ່ມເຊັງອີ່ຫຍັງເລີຍ ຊິລົ້ມແລ້ວ ຊຸ່ມຢູ່ ເອີ ຜູ້ເປັນ. ບໍ່ເຄີຍຕື່ນເຊົ້າເນາະ ຕື່ນເຊົ້າບໍ່. ປັບປ່ຽນໃໝ່ແລ້ວບໍ່? ປ່ຽນບັນຍາກາດເລີຍເນາະ. ໂອ້ ເຊົ້ານີ້ຕີ 5 ແລ້ວກາງຄືນກໍມັນກໍບໍ່ໄດ້ພໍຊິນອນ ຫຼັບ ກາງຄືນນີ້ກໍນອນບໍ່ໄດ້ເປັນຫຼັບຕື່ນເນາະ. ອັນນີ້ຕຶກໆ ແຕ່ແມ່ເປັນແລ້ວ ໝໍມານັ້ນນີ້ ບັດຊິເຊື່ອໄປ ບັດແມ່ເປັນ ເອົາມານະຈູ້ ເອົາແລ້ວ ຕຶກໜຶ່ງເນາະ. ໄປນອນຫຼັບນັ້ນ ຈັກເທື່ອນັ້ນຕື່ນມາກະແມ່ນຢູ່ ບໍ່ແຂງແຮງປານໃດ ກະນອນຫຼັບສະບາຍ ຕື່ນມາກິນເຂົ້າກິນນ້ຳປົກກະຕິ ແມ່ນກະທຳຢູ່ນະ ທຳມະດາຢູ່ ບໍ່ເຈັບຫັ້ນເຈັບນີ້ ເຈັບຈັກເຮັດ. ມັນຄືຕິງໄປແຕ່ເກົ່ານັ້ນກໍທຳມະດາເນາະ ໄປຫັ້ນໄປນີ້ກ່ອນຢູ່ ບໍ່ເປັນຫຍັງ ດຽວນີ້ເລີຍ ຈັກຊິໄດ້. ນີ້ແຫຼະ ນອນສະບາຍແລ້ວ ມັນເຮັດທຸກຢ່າງແນວນະ. ຂວັນກໍເອົາມາແລ້ວ ເປັນຂວັນປູກນັ້ນແຫຼະເນາະ. ອາຈານເພິ່ນກໍມາລັອກໃຫ້ເບິດເລີຍ ບໍ່ຕ້ອງຢ້ານ. ຜີສາງນາງໄມ້ເຂົ້າບໍ່ໄດ້ ອາຈານເພິ່ນສູດລັອກໄວ້ເບິດແລ້ວ ຝັງໄວ້ແຈພຸ້ນແຈພີ້. ນີ້ຖ້າມັນເຈັບຫັ້ນເຈັບນີ້ກໍກຳເຈົ້າຂອງເອງ ເພິ່ນວ່າປານ ນີ້ໃຫ້ຮູ້ໂລດ ແຕ່ໃຫ້ເຈົ້າລະວັງເອງ ເຈົ້າຄະລຳເອົາເອງ ຫ້າມຂ້າສັດຕັດຊີວິດ ຮ່າງກາຍເຮົາເນາະ ກ່ຽວກັບເຮົາເອງ ຫ້າມເຮັດບາບເຮັດກຳນະ. ແຕ່ວ່າຄົນອື່ນຊິມາເຮັດມັນຫຍັງບໍ່ໄດ້ແລ້ວ ເຮັດໃຫ້ ມີແຕ່ເຮົາງົດ ບໍ່ເຮັດບາບເຮັດກຳ ບໍ່ຂ້າຫຍັງ ຕັດຊີວິດ ເຮັດແຕ່ບຸນພຸ້ນນະ ໄປມື້ໜ້າມັນກໍຄ່ອຍຟື້ນຟູ ຄ່ອຍໄປນຳ ຢູ່ໄດ້ນຳບຸນ. ນິມົນທາງອັນຍ່າເພິ່ນມາເນາະ. ແມ່ນ ອາຈານມາ ສົມພອນ ບໍ່ໄດ້ເຂົ້າໄປແຕ່ເຫິງເລີຍເດ້ ທາງບໍ່ແຊງກັບພີ່ນ້ອງ ລືມແລ້ວ ໄປລອບນັ້ນກໍທາງເພິ່ນເຮັດໃໝ່ໂລດ ເກືອບເລີຍໂຄ້ງເນາະ ເລີຍໂຄ້ງອີ່ຫຼີເດ້ ເລີຍໂຄ້ງຫັກໂລດ. ໂອ້ ທາງເພິ່ນເຮັດໃໝ່ເດ້ຕອນນັ້ນເນາະ. ເຂົ້າໂຄ້ງໃນທາງເຮັດໃໝ່ ຈຳບໍ່ໄດ້. ນີ້ໄດ້ກິນເຂົ້າຫຼາຍໆເນາະ. ມາໄດ້. ບໍ່ເພງໃຈກິນ. ເຮົາເຫັນເຈົ້າກິນ ເຮົາອື່ນນ້ຳລາຍ ບໍ່ແມ່ນເຮົາຫິວເຂົ້າ ບໍ່ຢາກວ່າ ແບບຄືນ້ຳລາຍແບບຈັ່ງຊີ້ໄດ້ ເຮົາເຫັນໄດ້ ແຊບບໍ່? ອີ່ຫຼໍໄດ້ ບໍ່ໄດ້ເວົ້າຫຼິ້ນໄດ້ ເຮັດໃຫ້ໝູ່ຢາກນຳເນາະ ແຊບກໍຄືແຊບເດ້ ແຊບ ແຊບ ແຊບ. ບໍ່ ລາວກໍກິນເຂົ້າແຊບແລ້ວເນາະ ມີສຽງມີຫຍັງເນາະ. ແມ່ນແລ້ວ ວ່າຫັ້ນ ຄຸມເອົາໂລເທື່ອລະບວມໄປ ມັນບໍ່ຢາກໄດ້ເນາະ. ມັນຈຸກໃນທ້ອງ. ກິນກໍຄາຍເນາະ ກິນກໍອ້ວກ ກິນແລ້ວກໍຄາຍ. ກະເພາະເຮົາບໍ່ຮັກເຂົ້າ. ເບົາທ້ອງ ທຳມະດາຢູ່ດອກ ຄືວ່າ. ຢາໄດ້ຈ້ະ ທຳມະດາແລ້ວ. ນ້ຳລາຍຢາກນຳ. ໂອ້ ບໍ່ຢາກກິນນ້ຳບໍ່? ເຮັດຄືເພິ່ນວ່າ ຈັບເຂົ້າມາ ໂອ້ຍ ແຊບເດ້ສູ ມາ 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 ແລ້ວກິນໄດ້ກໍບໍ່ແຊບ. ເຮັດຄືພໍ່ເຖົ້າພົງເວົ້າ ບັດອັນນັ້ນດີໂດກໍບໍ່ໄດ້ລາວກໍ ແຕ່ກີ້ນັ້ນມີແຕ່ວ່າກິນເຂົ້າດີໂດກໍກັດກິນ ກັດກິນ. ເອົາກະດາດຊູມາເດ້ ເພື່ອນ ວ່ານະ ມັນອັນນີ້ດອງມັນກິນບໍ່ໄດ້ ເຂົາວ່ານະ. ລາວໄປສັກຢາ ໃຜກໍກິນນ້ຳຫຼາຍໆ ວ່າ ລາວບອກ. ມັນຊິກິນຫຼາຍຈັ່ງໃດບໍ່ໄດ້ຢາກເດ້. ແຕ່ວ່າຂາດນ້ຳ. ກິນໄດ້ຕະຫຼອດເລີຍ ບໍ່ຕາຍ. ຄັນຄົນຢາກມັນຢາກເອງມັນເນາະ. ຊິແລ້ວ ນ້ຳໃສນ້ຳພຸ້ງມີແຕ່ຢາແຫຼະ ເນາະ ບໍ່ເອົາໃຜເລີຍເນາະ ຄຳເປັນແຫຼະ. ຄັນບໍ່ກິນກໍບໍ່ໄດ້ເນາະ ຕ້ອງກິນ ກິນກໍຄືວ່າໄຄແດ່ ຄືວ່າຢູ່ໄດ້. ໂອ້ຍ ຊະ ບໍ່ກິນກໍຄືວ່າຈະຕາຍຢູ່. ອັນນີ້ກໍເວົ້າເຮົາເອງນຳໄດ້ ນີ້ກໍຂາດຢາບໍ່ໄດ້ເດ້ຊ່ວງນີ້ກໍ ເຈັບຫົວເຂົ່າ ຄັນວ່າຂາດມື້ສອງມື້ນີ້ກໍ ໂອ້ຍ ເປັນພະຍາດຢູ່ບໍ່ຕົກ ເຈັບຫົວເຂົ່າໄດ້ເດ້. ຊ່ຳນີ້ກໍເຈັບຫົວເຂົ່າເລີຍຕິ 2-3 ເດືອນຍັງເຈັບຢູ່ເດ້ ບໍ່ເຈັບ ລົງນະ ຊ່ຳນີ້ກໍ ມັນບໍ່ແມ່ນປະດົງເດ້ ຄ້າຍໆແບບຄືເອັນເດ້ ເອັນຕຶງ ເອັນຫຍັງເດ້. ກໍນັ້ນແຫຼະ ອັນດຽວ ໄປຫາໝໍວ່າ ບໍ່ ບໍ່ ຄຳເສັ້ນ ຄຳເສັ້ນດີໆ ເຮົາມັນເປັນຢູ່ຊັ້ນ. ມັນຢູ່ໃຕ້ເດ້ ຢູ່ໃຕ້ພື້ນເດ້ນີ້. ແຕ່ວ່າມັນກໍຈະບໍ່ເຄາະ ແຕ່ບໍ່ແມ່ນເຄາະຕິ ບໍ່ແມ່ນເຄາະ ແມ່ນທາງພື້ນ ທາງພື້ນ ເສັ້ນ ເສັ້ນເນາະ. ຄັນວ່າ ຄັນປະດົງນີ້ເຮົາກິນນີ້ ຄະລຳນີ້ ຄັນເຮົາກິນຜິດມັນຊິປວດໂລດ ແຕ່ນີ້ກໍບໍ່ໄດ້ເປັນຫຍັງເດ້ ເປັນຕະຫຼອດ. ຄັນມື້ໃດຢຸດ ຄັນວ່າມື້ໃດຂັບລົດເດີນທາງໄກແຕ່ລະມື້ນີ້ແມ່ນເຈັບໂລດ. ກິນຢາກັນເຊົ້າບໍ່? ກິນຢານັ້ນໄຄຢູ່. ຢາມີໜຶ່ງກໍພໍຢູ່ໄດ້ຕອນນັ້ນລະ. ໄດ້ຢູ່ ເວົ້າໂຊໄດ້ນະ. ໄປກວດຂ້າງໃນບໍ່? ກວດຂ້າງໃນ ໄປໄທກໍມາແຫຼະ ຢູ່ມຸງອິນເຕີກະຄືເກົ່າ ບໍ່ເຊົາ. ຢູ່ສະຫວັນນີ້ກໍສອງເທື່ອ ຍັງແຕ່ຢູ່ເຊໂນນີ້ຍັງບໍ່ທັນໄດ້ໄປ. ແຕ່ວ່າພີ່ເຮັດໄດ້ ໄປເປົ່າກັນໄປມາໃຫ້ໄດ້ ສອງໝໍໄດ້ ໂຕໃຜໂຕມັນ. ເປົ່າກໍເປົ່າ ເປົ່າຢູ່ນີ້ວັນພີນນີ້ແມ່ນບໍ່? ຢູ່ບ້ານເຮົານີ້ເນາະ ໂຊນລີເສ ໄປພຸ້ນແຫຼະ ໝ່ອງໄກໆພຸ້ນແຫຼະ ທາງເມືອງນັ້ນພຸ້ນ ໝ່ອງຈະໄປຫັ້ນແຫຼະ. ປາກຊ່ອງພຸ້ນ ຮຽບຮ້ອຍເດ້ ນັ້ນກະໄປມາແລ້ວ ນັ້ນກະຄືເກົ່າ. ເພາະວ່າທາງເພິ່ນກໍບອກວ່າມັນ ລາວກໍບໍ່ໄດ້ມີຫຍັງແຫຼະ ກ່ຽວກັບເສັ້ນເອັນເວລາຂັບລົດຂັບລາງ ລາວວ່າ ແຕ່ເຮົາກໍຮູ້ສຶກໄດ້ວ່າມັນກ່ຽວກັບໂຕນີ້. ແຕ່ໝູ່ກໍເຈົ້າເຮັດເອງຕິ ພະຍາດເຮັດເອງ ພະຍາດເຈົ້າເອງ ລາວວ່າ. ຄັນເຈົ້າຢຸດກໍແມ່ນມັນກໍໄຄ ແຕ່ວ່າເຮົາຢຸດບໍ່ໄດ້ເນາະ ເຈົ້າບໍ່ຢາກໄປຕິ ມັນໄປຕະຫຼອດນະ. ຈັກໃຜຊິຂັບກັບບາດນີ້ ໄປນຳ ຊວນກັບໝູ່ກັນຈັກບໍ່ຢາກໄປ. ຈົນຄົນຂີ້ຮ້າຍວ່າໝູ່ຢາກໄປນຳ. ບໍ່ແມ່ນຂີ້ຮ້າຍດອກ ຄົນຂີ້ຮ້າຍຂີ້ເລ່ກໍແມ່ນບໍ່ຈັກແຫຼະ. ກິນຢາ ເຮົາຢູ່ໄດ້ເຮັດວຽກໄປນຳ. ໃຜກໍພໍໄດ້ກິນຢາແມ່ນເນາະ. ພັກໜຶ່ງກໍກະເພາະ ພັກໜຶ່ງກໍກະເພາະນັ້ນເຊົາແລ້ວ ມາຕໍ່ໂຕນີ້ບາດ. ເຈົ້າເຮັດໄດ້ຊະ? ບໍ່ໄດ້ເຮັດຫຍັງ ກໍປົກກະຕິໄດ໋. ບໍ່ໄປຫາໝໍ ຈະເຮັດໄດ້ຊະ? ກິນຢາ ຈັກຢູ່ໃສຕອນນັ້ນ. ເຊົາຊື່ ໄປກວດຢູ່ນີ້ແຫຼະເນາະ ຢູ່ເຊໂນນີ້ເນາະ ຕອນເປັນແຜຕອນນັ້ນເດ້. ນີ້ເນາະ ບັກອັນນີ້ກໍຕິດພະຍາດໃນນີ້ກັນ ກະເພາະມັນ. ຢູ່ໃສ? ປາດຢູ່ທ່ານໝໍບຸນໂຮມນະ. ຈະມາປິ ໄປ ໂຮມທັງລາວຫວຽດຂ້ອຍ ນອກແລ້ວ ຮຽບຮ້ອຍແລ້ວ. ໄອ້ນີ້ແມ ອີຫຍັງກໍ ປັກກິ່ງແມ ໂຮງໝໍປັກກິ່ງໄປ ຮັກສາ ຍັງ ແຕ່ໂຮງໝໍປັກກິ່ງນັ້ນ ໂດຍຕົງ ໄປເທື່ອຢູ່. ຢູ່ໃສ? ຢູ່ສະຫວັນເຮົານີ້ແຫຼະ ຢູ່ເລີຍ ຮັກສາໂຕນີ້ໂດຍຕົງໄດ້ນີ້ກະ. ທີ່ເປັນໂຮງໝໍທີ່ພາແມ່ນ້ອງເກວ. ບໍ່ມີບັນຫາ ມີແຕ່ ຕະກີ້ນະ ຕອນເຮົາໄປຮັກສາ ເວລາມັນຂຶ້ນແສບທ້ອງເຮົາກະ ໄດ້ໂດດເພິ່ນໃສ່ຢາຂ້າເຊື້ອຫຍັງ ກໍປົວໂຕນີ້ນຳໂດດ ບໍ່ໄດ້ເປັນຫຍັງເລີຍເດ. ກິນເຂົ້າບໍ່ຕົງເວລາກໍບໍ່ໄດ້. ປັກກິ່ງ ເສັ້ນຫົວນົງກົງບໍ່? ແມ່ນ ສວນ ອັນເສັ້ນ ບໍ່ແມ່ນຫົວນົງກົງ ເສັ້ນ A1 ລົງໄປເດ້ ກະບອງເພັດນີ້ ລົງໄປທາງໝໍແຂງນະ ຢູ່ ສັງເກດຢູ່ຂວາມື ໃກ້ຊິຮອດທາງແວ່ເສັ້ນຮົງກົງເດີ ໝ່ອງສາມແຍກມັນຊິມີເນາະ. ໝ່ອງສາມແຍກອັນນັ້ນນະຫວາ? ອັນໝ່ອງນັ້ນກໍເລີຍໄປໜ້ອຍໜຶ່ງ ອັນເຂົາຈະເປີດອັນຮ້ານອັນນະ ມີຊຸບເປີໃຫຍ່ໆ. ແມ່ນແລ້ວ ແມ່ນແລ້ວ ຕິດກັນ ຕິດກັນເລີຍ ແມ່ນແລ້ວ ຊຸບເປີ. ຫາກຖາມແຖວນັ້ນເຂົາເຈົ້າຮູ້ເບິດດອກ. ຢູ່ເນາະ ກຳຫັ້ນນະ ເຄີຍພາເຂົາ ໝ່ອງເຂົາເຈົ້າກຳລັງເປີດອັນນັ້ນແຫຼະ ມັນໃໝ່ໆ. ນ້ອຍດີ ຢາເນາະ ແບບເປັນຢາລູກກອນນະ ຢາຈີນເດ້ນະ. ແລ້ວກໍບໍ່ໄດ້ຫຼາຍອີກເດ້ ບໍ່ໄດ້ເນັ້ນຢາ. ນັ້ນໂຮງໝໍລາວຈີນ. ຢາທາງໄວພື້ນເມືອງຫັ້ນເນາະ ຊິເປັນແບບຢາພື້ນເມືອງ ເປັນຈີນເດ້ແມ່ນ ບໍ່ໄດ້ມີລາວ ຈີນ. ແມ່ນ ບອກນີ້ ເຄີຍໄປຢູ່ ເຄີຍພາ ຢາກະບໍ່ໄດ້ໃຫ້ກິນເດ້ ອັນນີ້ກະມີແຕ່ໄປໃສ່ແລ້ວກະມາເລີຍ. ບໍ່ໄດ້ໃຫ້ກິນຄືແບບນີ້. ເຊົາຕິ. ພະຍາດເສກກັບຫ້ອງໃຜຫ້ອງມັນ ບໍ່ໄດ້ຂຶ້ນເລີຍ. ເຄັດແບບຊີ້ກະໄປກະສ່ວນຫຼາຍກະມີແຕ່ເຊົາເບິດເລີຍນະ. ເຈາະເລືອດຂ້າງໃນບໍ່? ເຈາະ ເຈາະເບິດ ຕວດເບິດ. ເຈາະເບິດ. ຊິລອງເບິ່ງ ລອງເບິ່ງ. ຍັງແຕ່ຕົວດຽວນັ້ນແຫຼະ ຕົວອື່ນກະທຳມະດາຢູ່. ເພາະວ່າຢາຖືວ່າດີໄດ້ ໃຊ້ກິນ ເປັນຢາຈີນເນາະ ຄືກ່ອນນະ. ຢາຈີນ ແຕ່ມັນເບິດໄວເພິ່ນ ເຂົາເຈົ້າໃຫ້ໜ້ອຍນະ. ເອົ້າ ມັນຂອງດີມີໜ້ອຍເນາະ ມັນກະບໍ່ໃຫ້ແລ້ວເນາະ ປານນັ້ນຍັງ ໂອ້ ລາຄາກະຍັງໂຫດໂຫດຕອນນັ້ນ. ກິນເບິດໄວ ເພິ່ນໄດ້ເງິນເດືອນແນ່ເນາະ. ແຕ່ບໍ່ຮູ້ຄືກັນ ແຕ່ເພິ່ນກະພໍນີ້ລາຄາອາດຈະລົດເນາະ ເຮົາບໍ່ຮູ້ກັນ. ອັນນີ້ມັນກ່ຽວກັບໂລກແຜ ກ່ຽວກັບ ແຜພາຍໃນ. ລອງເບິ່ງ. ດີກະແບບວ່າເພິ່ນໃຫ້ກິນເລື້ອຍ ເພິ່ນກະບໍ່ໃຫ້ກິນຫຼາຍໃດ ເຮັດໃຫ້ເພິ່ນວາງຢາກະ ແມ່ນ ກິນເຊົາແລ້ວເພິ່ນກະໃຫ້ຢາເນາະ. ສ່ວນມາກເຂົາຊິໃສ່ນ້ຳ ໃສ່ສາຍຂາຍຢາຂ້າເຊື້ອພວກແຜສະໝານແຜ. ກະແບບໃສ່ຂ້າເຊື້ອກ່ອນໄດ້ບໍ່ຕຽງ? ແມ່ນ ເພາະຂ້າເຊື້ອກ່ອນ ແລ້ວກະມັນຊິມີຢານະ. ລອງເບິ່ງ ລອງເບິ່ງ. ເພິ່ນກະວ່າຮັກສາກັບໂຕນີ້ແຫຼະ. ເຂົ້າໄປຫັ້ນ ພໍໄດ້ຫັ້ນ ຂໍຖ່າຍຮູບມັນແຊວໆໄດ້. FC ບໍ່? ໂອ້ຍ ຮູ້ເບິດ ໄປກັນ FC ແລ້ວນີ້ແຕກໂຄກຢູ່ ນີ້ກະ ເອົ້າ ວ່າພະນີ້ໄປຢູ່ ອ້ອຍໆ ຢູ່ຕອນນີ້ຂໍຖ່າຍຮູບຖືກໝໍອັນເອັກຊະເຣນີ້ກະ ຂໍຖ່າຍຮູບນຳແດ່ ຖ່າຍຮູບ. ອັນນີ້ລາວໄທນີ້. ມາແຕ່ງຕົວໃຫ້ແມ່ນະກະຖ່າຍຮູບ. ລາວໄທ ມີເບິດເນາະ ບ້ານນະ ລາວໄທ ລາວຫວຽດ ລາວຈີນ ກະບໍ່ງາມແລ້ວ. ຄັກຢູ່. ລອງເບິ່ງໂຕນີ້ມັນຊິດີ. ຄືບໍ່ເຫັນໝໍຄົນພັດກະເພາະພັດໃສ່ບິດໄດ້ ໃສ່ບິດໃສ່ໂຄນະ. ເນາະ ເຂົ້າມາກິນເນາະ ເນາະ ໄປໄໝ? ໄປ ເມືອບໍ່ເຮົາກະໄດ້ ໄປກິນເຂົ້າ ເອົາເມືອເດ້. ເອົາເຂົ້າມາແລ້ວຊິເມືອປ້າໄປກິນນຳກັນເລີຍ. ກັບແລ້ວ. ເຫັນຖືນ້ຳລາຍຫ່າງນຳຢູ່ກະຫຼາຍຕິ. ອື່ນໄດ້ ອື່ນນ້ຳລາຍອຶກຫຼາຍເທື່ອແລ້ວ. ບໍ່ໄດ້ເວົ້າຢູ່ ບໍ່ແທ້ເດ້. ອື່ນ ພວກກຳລັງແກງຊວນກິນ ອື່ນອີ່ຫຼີຕິ ອື່ນອີ່ຫຼີແລ້ວ. ເຮົາກະບໍ່ອື່ນເດີ ໄປກະອື່ນເລື້ອຍເນາະ. ເອົາ ພໍດີແລ້ວຊະພີ່ນ້ອງເນາະ ໃຫ້ທາງເຖົ້າແມ່ລາວຫາຍໄວໆເນາະ. ໂດຍ ມື້ນີ້ກະມາຢ້ຽມມາຢາມເນາະ ເປັນກຳລັງໃຈໃຫ້ ມາຄັ້ງແລກພີ່ນ້ອງ ຂຶ້ນໄປເໜືອຫາກະມາ ກະໄດ້ຮັບແຕ່ຜ່ານຊ່ອງໜ້າຈໍ ກະມີແຕ່ໃຫ້ກຳລັງໃຈທາງຜ່ານໜ້າຈໍແຫຼະພີ່ນ້ອງເນາະ. ມາມື້ນີ້ກະມາຢ້ຽມມາຢາມ ເບິ່ງນຳກັນເນາະ. ມາ ດຽວໃຫ້ທາງອັນແມ່ລາວພັກຜ່ອນກ່ອນເນາະ ດຽວເພີ່ມເຕີມແດ່ທາງບໍ່ຕຽງກ່ອນເນາະ ດຽວກ່າວເຖິງເອົາບຸນຝາກພີ່ນ້ອງກ່ອນ ຈັກເລັກຈັກນ້ອຍເນາະ. ໂດຍ ຢູ່ນອກພຸ້ນແຫຼະເນາະ. ໄປ ໄປ ເຫັນກັບເຂົ້າ ໂອ້ຍ ອືນນ້ຳລາຍຢູ່ຂ້າງໃນ ຂ້າງນອກຮຽບຮ້ອຍແລ້ວ ບາດນີ້ບໍ່ອືນແລ້ວ. ນີ້ຂອງຕູ້ມີ ດຽວເພື່ອຈະ ລາວກິນແຕ່ເຂົ້າຕົ້ມ. ໄປຊະເນາະ ດຽວນີ້ກ່ອນ ແຜ່ບຸນນຳພີ່ນຳນ້ອງກ່ອນ. ແປັບດຽວເນາະ ເວລານີ້ຄ່ຳໄວດີດອກ. ກິນ ກິນ ເອົາແມ່ ບໍ່ຕຽງ. ເອົາໂລດໄດ໋ ເອົາເລີຍ ເອົາເລີຍ. ຈັກວ່າຊິກິນເຂົ້າຈັກບໍ່? ໃສ ເພິ່ນໄດ້ ບໍ່ ເຮົາເຄີຍກິນລະ. ບໍ່ ກິນຂອງເມືອງໃດນີ້. ໃສສະນັ່ງ ໃສສະເຮົາ. ນັ່ງໃສ ນັ່ງ ນັ່ງຢູ່ນີ້ກະໄດ້. ມາສະນັ່ງນີ້ບໍ່? ຍາກບໍ່ຊາ? ໂອເຄ ເອົາຊະເນາະ. ປຶດ ເອົາ ຈັ່ງໃດກະກ່າວອີກເທື່ອໜຶ່ງເນາະ ບໍ່ຊຽງກະບອກພໍຄ່າວໆຢູ່ນີ້ພີ່ນ້ອງ. ເອົາ ພີ່ນ້ອງເອີຍ ຊວນໆເດີເນາະ ພີ່ນ້ອງເນາະ. ອັນນີ້ກະແຜ່ບຸນ ພີ່ນ້ອງເອີຍເນາະ ບຸນກະຖິນ ວັດປ່າມະຫາວັນ ພີ່ນ້ອງເອີຍ ທີ່ເຮົາໄປເຮັດໄປສ້າງລະດົມກັນ ທີມງານເຮົາສຸມໃສ່ຫັ້ນແຫຼະ ພີ່ນ້ອງກະຊິຮູ້ດີ ເພິ່ນເຮັດຈັດໜ້າບຸນ ກະຖິນວັນທີ 10 ທີ່ຮອດນີ້ແຫຼະ ລະດົມທຶນຊື້ທີ່ແປງໃໝ່ແລ້ວບໍ່ຊຽງ. ອໍ ອັນໂຕນີ້ບໍ່? ແມ່ນ ແປງໃໝ່ອີກ ແປງໂຕນັ້ນນັ້ນຜ່ານໄປແລ້ວ ຜ່ານເພີ່ມນະເນາະ 600,000 ປາຍໂຕນີ້ 600,000 ເພິ່ນຈ່າຍໄປແລ້ວ 200,000 ປາຍ ເຫຼືອ 400,000 ນີ້ແຫຼະ 400,000 ປາຍໆ ເພິ່ນວ່າ ສົມທົບກັນເນາະ ລູກ ມັນນັ້ນລູກ ເອົາ ເອົາ ເຊີນຊວນເນາະ ພີ່ນ້ອງເອີຍ ຫຼາຍແຮງ ຊອງຜູ້ລະ 5 ຜູ້ລະ 10 ແລ້ວຜູ້ໃດຢາກໄດ້ບຸນໄດ້ກຸສົນນຳກັນ ກໍເອົາບຸນມາຝາກ ພີ່ນ້ອງເອີຍເນາະ. ວັນທີ 10 ເນາະ. ວັນທີ 10 ເດືອນ 10. ເອົ້າ ວັນທີ 11 ເດ້ເນາະ. ວັນທີ 11 ບໍ່? 11 ຂ້ອຍກໍເວົ້າຜິດຈາກກີ້ນີ້ ໂອ້ຍ ໂທດຫຼາຍໆ ພີ່ນ້ອງ. ເອົາ ມັນຍັງແຕ່ສະເທິງນະ. ວັນທີ 11 ເດືອນ 10. ວັນສຸກທີ 10 ເປັນມື້ວັນຕັ້ງກອງບຸນ. ອໍ ວັນທີ 11 ນີ້ມື້ທອດເນາະ. ມື້ທອດ ມື້ທອດ. ອໍ ເອົາຊະ ຖືກແລ້ວ. ໂອ້ຍ ວັນທີ 11 ເດີພີ່ນ້ອງເດີ. ມື້ທອດນີ້ມື້ 11 ເນາະ ມື້ຕັກບາດຢາດນ້ຳ ມື້ 10 ນີ້ມື້ຕັ້ງມື້ໂຮມ ມື້ຟັງເທດຟັງທຳ ເພິ່ນຊິເວົ້າກັນ. ແມ່ນໆ. ເຊີນຊວນເດີພີ່ນ້ອງເດີເນາະ ບ້ານໃກ້ເຮືອນຄຽງຢູ່ໃສກະແວະມາໄດ້ເນາະ. ໂດຍ. ເປັນອີກສະຖານທີ່ໜຶ່ງທີ່ ໂດຍ ຮູ້ຈັກນຳກັນຫຼາຍເນາະ. ໂດຍ. ມື້ນີ້ບໍ່ຕຽງກໍເຊີນເພິ່ນມາສະແດງທຳຢູ່ເຮືອນ ມື້ນີ້ໃຫ້ຕູ້ແມ່ໃຫ້ຟັງ ໃຫ້ພີ່ນ້ອງໄດ້ຮັບໄດ້ຟັງເນາະ. ໂດຍ. ພີ່ນ້ອງເອີຍ ກໍເອົາບຸນເອົາກຸສົນນຳກັນເດີພີ່ນ້ອງເດີ ບອກບຸນກັນຕໍ່ໆໄປພີ່ນ້ອງເອີຍ. ໄປຊະເນາະ ມີແຕ່ວ່າ ດຽວຊິນຳຊອງນີ້ໄປແຈກຈ່າຍພີ່ນ້ອງເນາະ. ໂດຍ. ໃຜທີ່ຢາກຮ່ວມທຳບຸນນຳ ຫຼືວ່າພີ່ນ້ອງ FC ທີ່ຮັບຊົມໃນຕອນນີ້ກໍໄດ້ພີ່ນ້ອງເນາະ. ໂດຍ. ຈັບຈອງໄດ້ພີ່ນ້ອງ ນຳບໍ່ຕຽງກໍຍັງຫຼາຍຢູ່ພີ່ນ້ອງເນາະ. ຍັງຫຼາຍ. ແຕ່ວ່າບໍ່ຕຽງເອົາມາ 10 ຊອງ ແບ່ງບຸນກັນ ຢ້ານບໍ່ເບິດພີ່ນ້ອງ. ບອກຕໍ່ກັນເນາະ. ບອກຕໍ່ກັນເນາະ. ໂດຍ. ຈັບຈອງໄດ້ ໂດຍ ແລ້ວເຮົາກໍຊິຂຽນຊື່ສະຫຼາກໃສ່ໃນນີ້ ແລ້ວກໍມອບໃຫ້ທາງວັດເພິ່ນກໍ ໂດຍ ອ່ານທອດກ່າວຄຳຖວາຍອີກຮອບໜຶ່ງ. ໂດຍ. ເນາະ ຖືວ່າສົມທົບທຶນຊື້ທີ່ຂະຫຍາຍວັດ. ໂດຍ. ເອົາ ພີ່ນ້ອງເນາະ ເອົາບຸນເອົາກຸສົນນຳກັນເດີພີ່ນ້ອງເດີ. ມີແຕ່ວ່າລວບລວມແລ້ວພຸ້ນແຫຼະ ດຽວບໍ່ຊຽງຊິມາມອບໃຫ້ທາງບໍ່ຕຽງອີກຮອບໜຶ່ງເນາະ. ເອົາໄດ້ຊະເນາະ ມີແຕ່ວ່າຊິໄດ້ເດີນທາງກໍໄດ້ບໍ່ຕຽງເອີຍ. ໂອ້ ມັນກະ ໂດຍ ມືດແຫຼະ ເພາະວ່າຢູ່ເຮືອນກະ ຫຼາຍໆ ບໍ່ຊຽງ ລືມເປີດໄຟ ມືດ. ໂດຍ ໂດຍ. ໄປຊະເນາະ ລາພີ່ລານ້ອງກ່ອນໄດ໋ ບາດນີ້ພີ່ນ້ອງເນາະ. ສະບາຍດີກ່ອນລູກ ລູກສາວກໍດື້ໆ ສະບາຍດີ ສະບາຍດີ ທຸດຈ້າ ທຸດຈ້າ ເນາະ ບາຍບາຍເດີພີ່ນ້ອງເດີ. ເອົາ ຢູ່ດີມີແຮງພີ່ນ້ອງເນາະ ມາຢ້ຽມແມ່ຕູ້. ສາທຸ ໂດຍ ໂມທະນາບຸນນຳກັນເນາະພີ່ນ້ອງເນາະ. ໂດຍ. ໄປ ບາຍບາຍເນາະ. ໂດຍ ສະບາຍດີພີ່ນ້ອງ.